ສະບາຍດີທຸກຄົນ, ມື້ນີ້ກະຊິພາພີ່ພານ້ອງມາເບິ່ງລົດໄຟ, ລົດໄຟຢູ່ປະເທດລາວ ມັນຢູ່ທາງຫຼັງເຮົາເນາະ, ໄປເບິ່ງເລີຍ. ນີ້ກໍຄືລົດໄຟ ທາງລົດໄຟ. ແຫ່ງໜຶ່ງແຫ່ງດຽວໃນປະເທດລາວ. ຂ້ອຍກໍເປັນຄົນບ້ານນອກເດ້ ບໍ່ເຄີຍເຫັນ ຫາກໍມາເຫັນມື້ນີ້ເນາະ. ນ້ອງເອີຍ ເບິ່ງນີ້ ນີ້ກໍເຄື່ອງຈັກມັນ ຄືຊິແມ່ນເຄື່ອງຈັກມັນຫັ້ນແຫຼະ ເຮົາກໍເດົາໄປ ເຮົາກໍບໍ່ຮູ້ຈັກຄືກັນ. ເຮົາກໍເຄີຍມາເຫັນເທື່ອທຳອິດ. ຈະມີຢູ່ສອງຫ້ອງ ບໍ່ແມ່ນສອງຫ້ອງ ສອງຫ້ອງບໍ. ຫ້ອງທີສາມແມ່ນຫົວມັນນີ້ແຫຼະ. ຕອນນີ້ບັນຍາກາດຢູ່ທ່ານາແລ້ງກະງຽບສະຫງັດ ຄົນກະບໍ່ຫຼາຍ ກະມີຢູ່ຄົນ ມີແຕ່ຝຣັ່ງ ຝຣັ່ງປະມານເຈັດແປດຄົນ. ແຕ່ວ່າສີສັນຍັງໃໝ່ຢູ່ ເພາະວ່າເພິ່ນທາສີໃໝ່ເບິ່ງຊົງ ແຕ່ວ່າເບິ່ງຈັກມັນຊິເກົ່າຫຼາຍເຕີບແລ້ວ. ແຕ່ມັນກໍຍັງແລ່ນໄດ້ສະດວກສະບາຍ ບໍ່ມີບັນຫາ. ຕອນນີ້ກໍຄືວ່າຍັງມືດຢູ່ໜ້ອຍໜຶ່ງເນາະ ເພາະຂ້ອຍມາແຕ່ເຊົ້າ ມາແຕ່ຕອນເຊົ້າ. ຕອນແລງກໍຄົນກໍຄືຊິມີຫຼາຍຢູ່ດອກ. ແລະນີ້ກໍຄືປ້າຍເພິ່ນບອກວ່າ ຄືວ່າຄວນເສຍພາສີເນາະ ອ່ານຕາມນີ້ເລີຍເນາະ. ຂໍຂອບໃຈຜູ້ທີ່ເຂົ້າມາຮັບຊົມຄລິບນີ້. ຖືວ່າເປັນຄລິບທີ່ບໍ່ມີຄຸນນະພາບປານໃດເນາະ ແຕ່ຂໍແຮງເຊຍແຮງໃຈ ເປັນກຳລັງໃຈ ກົດຕິດຕາມໃຫ້ເດີ. ຂໍຂອບໃຈເດີ.